ອາໂກຍ ຈັດໄປ. ເອົາ ມາພົບພໍ້ກັນແລ້ວເນາະ ກັບທາງຊ່ອງຈັນດວງສາຍລຸຍ. ດົນແລ້ວທີ່ບໍ່ໄດ້ລົງຊ່ອງໃຫ້ FC ທ່ານໄດ້ຮັບຊົມນຳກັນເນາະ. ມື້ນີ້ຊິພາໄປທ່ຽວບຸນຊ່ວງເຮືອຢູ່ທີ່ບ້ານນາຫວາງ. ຈັດໄປພີ່ນ້ອງ. ກັບແຕງໂມເນາະ ຈະເດີນທາງໄປບ້ານເນາະ ບ້ານນາຫວາງ. ໄລຍະທາງຈະເດີນທາງໄປນີ້ ເພາະວ່າເຮົາຈະໄປຫາໝູ່ເນາະ ເພາະວ່າເພິ່ນຊວນໄປກິນປາເນາະມື້ນີ້ ກໍເລີຍຊິໄປກິນປານ້ອງເພິ່ນມື້ນີ້. ຕິດຕາມຜົນງານເນາະ ດຽວອອກເດີນທາງໄປນຳກັນເລີຍ. ໂດຍງົບປະມານເນາະ ງົບປະມານໃນການເດີນທາງມື້ນີ້ແມ່ນມີເທົ່າໃດກໍເບິ່ງເນາະ ໃນກະເປົານີ້ມີເທົ່າໃດນີ້ ຈົກມາເບິ່ງດູ. ໂດຍງົບປະມານເນາະ ເທົ່າໃດກໍ ຊິລອດຢູ່ບໍ່ນີ້? ສະນັ້ນເນາະ ລຸ້ນນຳກັນເນາະວ່າຊິຮອດໃສສອງພໍ່ລູກມື້ນີ້ ກັນເລີຍເນາະ. ຊັ້ນໄປ ເດີນທາງຈາກນະຄອນໄກສອນ ມຸ່ງຕົງທີ່ບ້ານນາຫວາງ ເມືອງໜອງບົກ ແຂວງຄຳມ່ວນ. ການເດີນທາງມື້ນີ້ແມ່ນພວກເຮົາຂີ່ລົດຈັກເນາະ ໂດຍຢາມາຮາຟິນ ກໍເດີນທາງມາຮອດບ້ານດ່ານປາກເຊເນາະ ເຊບັ້ງໄຟ ຂ້າມໄປປະມານ 3-4 ກິໂລ ກໍຮອດທາງແບງ. ຮອດທາງແບງແລ້ວແວ່ເຕີມພະລັງກ່ອນ. ສະນັ້ນພວກເຮົາກໍຈັດໄປຍາວຕໍ່ສອງພໍ່ລູກ. ຈາກທາງແບງເຂົ້າມາເນາະ ດຽວນີ້ເພິ່ນກຳລັງສ້ອມແປງທາງ ຊິປູຢາງແລ້ວ. ຖືວ່າເຮົາເດີນທາງມື້ນີ້ໂຊກດີເນາະ ສຳລັບສອງພໍ່ລູກຂອງເຮົາ ເພາະວ່າໃນການເດີນທາງມາບ້ານນາຫວາງເນາະ ຖືວ່າຫົນທາງເຂົາປູຢາງເຂົ້າມາເນາະ ຖືວ່າເຮົາເດີນທາງມາສະດວກສະບາຍເລີຍ. ຈາກທາງແບງ ບ້ານດ່ານປາກເຊເນາະ ມາເນາະ ປະມານ 2-3 ກິໂລ ທາງແບງເຂົ້າມາ. ເອົາ ມື້ນີ້ມາຢ້ຽມຢາມສ່ຽວເດີ ມື້ນີ້ ຜູ້ບ່າວ ຈັກຜູ້ບ່າວເມືອງຫຍັງບໍ່ຈັກເລີຍມື້ນີ້ນະ. ແຕ່ວ່າມື້ນີ້ເພິ່ນຈັດເຕັມມື້ນີ້ ເພິ່ນວ່າ ຢາກຫຍັງຫາກິນເອງ ເພິ່ນວ່າ ໄກ່ກໍມີເນາະ ຢູ່ຄອກ ເພິ່ນວ່າ ງົວກໍມີ ເຂົາກຳລັງຂ້າໄປຊື້ເອົາ ເພິ່ນວ່າເດ້. ປາຢູ່ໜອງນີ້ກໍຫຼາຍ ເພິ່ນວ່າ ແຕ່ວ່າຕຶກເອົາມາກິນ ເພິ່ນວ່າເດ້. ກະຢ່າ ບໍ່ວ່າຫຼາຍເລື່ອງດອກ ຕອນນີ້ຈວດກ່ອນ ຈວດກ່ອນເດີ ຈວດເດີ. ເອົາເບຍລາວ ຈັກໜ້ອຍຊິໄປທ່ຽວບຸນຊ່ວງເຮືອເນາະ ຢູ່ບ້ານນາຫວາງໃຫຍ່ ບ້ານນາຫວາງໃຫຍ່ລາວເຈົ້າເນາະ ເພາະວ່າມາຢ້ຽມຢາມເພິ່ນ ເພິ່ນຊິພາໄປທ່ຽວບຸນບ້ານນາຫວາງ. ເພິ່ນວ່າມີຜູ້ສາວງາມ ສາວຫຼືສາວສານະ ບ້ານນາຫວາງເນາະ ບ້ານເໝືອນບ້ານໝໍງ່າຫວາ ບ້ານໝໍງ່າເດ້ ສາວແຫຼ້ບ້ານນາເດ້ ເພງດັງໆເພິ່ນນະ. ບາງເທື່ອຊິພະຍາຍາມຊິໄປເບິ່ງຢູ່ເດ້ ເພາະວ່າເພິ່ນຮູ້ຈັກເດ້ ທາງອາຈານຕອກເພິ່ນເນາະ ຮູ້ກັນດີ ແຕ່ວ່າຊິພະຍາຍາມມັນຢູ່ ໄປກະຊິບໍ່ກ້າເຂົ້າໄປດອກ ເພິ່ນດັງ ເພິ່ນດັງແລ້ວເນາະ. ແລ້ວກໍຝາກຕິດຕາມຄືເກົ່າເນາະ ສຳລັບທາງຊ່ອງຢູທູບເນາະ ຈັນດວງສາຍລຸຍຄືເກົ່າເນາະ. ທາງນີ້ຝາກເປັນກຳລັງໃຈເນາະ ຄົນທີ່ກຳລັງເຮັດເນາະ ຢ່າສູ້ຕໍ່ໄປເນາະ ຕ້ອງໄດ້ເງິນໃຫ້ໄດ້ ຖ້າບໍ່ໄດ້ກໍບໍ່ເປັນຫຍັງ ຕ້ອງລຸຍຕໍ່ໄປເນາະ. ສະນັ້ນ ບໍ່ເວົ້າຫຼາຍ ອາໂກຍ ຈັດໄປ ກິນຊີ້ນບາດນີ້ ກຸ້ງກໍມີ ຂະໜາດຢູ່ເຊເດ້ນີ້ ເຊບັ້ງໄຟນີ້ ຍັງມີກຸ້ງເສີຍ ບໍ່ທຳມະດາ. ສະພາບບັນຍາກາດຢູ່ທີ່ແຄມໜອງ ໂອ້ ຄັກຫຼາຍ ປາເພິ່ນກໍລ້ຽງຫຼາຍເນາະ ທັງອາຈານຕອກເພິ່ນບອກເລີຍ ເພິ່ນວ່າຜູ້ໃດມາຢ້ຽມມາຢາມບໍ່ອຶດແນວກິນ ເພິ່ນວ່າເນາະ. ເອົາ ສຳລັບເຮົາກໍບໍ່ຫຼາຍເນາະ ເດີນທາງໄປບ້ານນາຫວາງໃຫຍ່ ໄປຊົມບັນຍາກາດຂອງການແຂ່ງເຮືອຍາວເນາະ ຈັກຊິຍາວສ່ຳໃດກໍບໍ່ຮູ້ ໄປເບິ່ງນຳກັນແຫຼະ ຊິປະມານ 12 ສີພາຍນີ້ແຫຼະ ປະເພດໃຫຍ່ກໍຄືຊິບໍ່ມີດອກ. ໂອ້ ງົວກໍຫຼາຍແທ້ນີ້. ມື້ນີ້ກໍໄດ້ເດີນທາງມາຮອດທາດຕຸ້ມພະວັງແລ້ວເນາະ. ບອກເລີຍມື້ນີ້ມ່ວນຫຼາຍມື້ນີ້ເນາະ ບ້ານນາຫວາງໃຫຍ່ພີ່ນ້ອງ. ບັນຍາກາດທີ່ບຸນຊ່ວງເຮືອເນາະ ບ້ານນາຫວາງໃຫຍ່ພວກເຮົາ ໂອ້ຍ ກຳລັງຄຶກຄື້ນກັນຢູ່ ຈັກຮອດຮອບໃດແລ້ວບໍ່ຮູ້ ແຕ່ສຳລັບມື້ນີ້ເປັນວັນເສົາເນາະ ມື້ອື່ນຈະເປັນມື້ຮອບຊິງຊະນະເລີດພີ່ນ້ອງ ຢ່າລືມມາຊົມມາເຊຍກັນເດີ ໃຜຢູ່ໃກ້ຢູ່ໄກກໍຢ່າລືມມາ ມີແຕ່ຄົນຮັກແພງ ເຈີກັນແຖວນີ້ລະ. ແຕງໂມ ວ່າຈັ່ງໃດ ມ່ວນບໍ່? ໂອ້ຍ ຮ້ອນເພິ່ນວ່າ ເອົາເດັກນ້ອຍມາຕາກແດດ. ສະນັ້ນ ຂ້ອຍເອງຕ້ອງຂໍໂທດຂໍອະໄພເນາະ ເກັບພາບບັນຍາກາດຂອງການແຂ່ງເຮືອມາໃຫ້ຊົມບໍ່ຫຼາຍເນາະ. ສະນັ້ນ ບໍ່ມີຫຍັງຫຼາຍ ຕ້ອງຂໍໂທດຂໍອະໄພຫຼາຍໆເນາະ. ຂອບໃຈເນາະ ສຳລັບທຸກທ່ານທີ່ຮັບຊົມຄລິບເນາະ. ເດີນທາງກັບບາດນີ້ ມຸ່ງສູ່ນະຄອນໄກສອນ. ຂອບໃຈເນາະ ສຳລັບເຈົ້າພາບທີ່ຕ້ອນຮັບຢ່າງດີເນາະ ສຳລັບສ່ຽວຕອກເນາະ. ໂອກາດໜ້າເຈີກັນໃໝ່.